ສະບາຍດີຄຳມ່ວນໃນຍາມແລງໆ. ເຮົາກໍກັບມາແຕ່ວຽງຈັນເນາະ, ກັບມາແຕ່ວຽງຈັນ ກໍເລີຍມາແວ່ຢູ່ຄຳມ່ວນໜ້ອຍໜຶ່ງ, ກໍເລີຍເຫັນເຂົາຊິຈັດງານວັນຄຣິສມາດ ກໍເລີຍຈະຖາມໄມ້ ປະດັບຕົ້ນໄມ້. ອັນນີ້ກໍນົກແກ້ວ ບັນຍາກາດ ເອົາດອກໄຟໃສ່ປະດັບປະດາ ບັນຍາກາດ ບັນຍາກາດອ້ອມໆຂອງ ນີ້ກໍຈະມີຊິງຊ້າເນາະ, ເຂົາຈັດຊິງຊ້າ ດອກໄຟໃສ່ປະດັບປະດາ. ບັນຍາກາດ ບັນຍາກາດຮົ່ມລື່ນ ບັນຍາກາດອ້ອມໆ ຖ່າຍໃຫ້ທ່ານຜູ້ຊົມເບິ່ງ. ມາຊົມໃນຍາມນີ້ ບັນຍາກາດສະອາດສະອ້າງ. ຖ່າຍໃຫ້ທ່ານຜູ້ຊົມເບິ່ງນີ້ກະ ບັນຍາກາດ ນີ້ຖ່າຍເບິ່ງ ປ້ຳນ້ຳມັນ ຖ່າຍ ບັນຍາກາດກໍດີໆເດີທ່ານຜູ້ຊົມ ໃນຍາມແລງໆແບບນີ້ ຮົ່ມລື່ນ ຖ່າຍໄປໃສກະ ງາມ ດຽວໄປໄດ້ ບ່ອນຈອດລົດເປັນຫຍັງເຂົາກໍແປະໃຫ້ເລີຍ ຈັດໂຊນໃຫ້ພ້ອມ ຕັດຕົ້ນໄມ້ປະດັບປະດາ ສວຍສົດງົດງາມ. ນີ້ລະ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ ສິ່ງທີ່ເຮົາເຫັນມາ ກຳລັງມາແຕ່ວຽງຈັນ ກໍເລີຍຖ່າຍເຫັນ ເຫັນແຄມຂ້າງທາງ ກໍເລາະຖ່າຍ ເຂົາກຽມໃສ່ງານວັນຄຣິສມາດເນາະທ່ານຜູ້ຊົມ, ໃກ້ຊິຮອດວັນຄຣິສມາດແລ້ວ ປະດັບປະດາຢ່າງຈົບງາມ. ອັນນີ້ກໍອາເມຊອນ ອາເມຊອນ ອາເມຊອນປະດັບປະດາງາມ ອາເມຊອນ ງາມ.